ເອົາໄປປີ້ງກິນແລງນີ້ໄດ້ບໍ່? ຄັນບໍ່ມີຄົນນີ້ເອົາໄປປີ້ງກິນແລງໄດ້ບໍ່ຈັກນີ້ພີ່ນ້ອງ. ປີ້ງ ເອົາແປັບດຽວເບິດລະຕິ. ໂອ້ ໂອ້ ເປັນໄດ້ເຫັນຄວາມອຸດົມສົມບູນຢູ່ໃນປະເທດໄທຕອນນີ້ ປາສະມາ. ອອນຊອນເນາະ ເພິ່ນແບບວ່າ ຄືແບບນີ້ ຄືເພິ່ນບໍ່ມາຕົກ ບໍ່ມາຫາ ບໍ່ມາຫຍັງ ຄືປ່ອຍໄວ້ທຳມະຊາດເລີຍເນາະ. ເອີ ເພິ່ນສະຫງວນ. ສະຫວັດດີຄັບຜົມ ສະຫວັດດີພີ່ນ້ອງທຸກໆຄົນ. ມື້ນີ້ພົບພໍ້ກັບບ່າວສົມໝາຍເນາະ ບ່າວສົມໝາຍຊິມາເກືອປາ ແຕ່ບໍ່ແມ່ນບໍ່ເດ້ ບໍ່ແມ່ນບໍ່ລ້ຽງປາເດ້. ອໍ ເພິ່ນບໍ່ໄດ້ລ້ຽງໄວ້ເນາະ. ເພິ່ນບໍ່ໄດ້ລ້ຽງໄວ້ ເປັນປາທຳມະຊາດເນາະພີ່ນ້ອງ. ມາເບິ່ງນຳກັນເລີຍພີ່ນ້ອງ ມາ ວ່າຊິໜ້ອຍຊິຫຼາຍສ່ຳໃດເນາະປາເນາະ. ຄັ້ງແລກເດ້ ບ່າວສົມໝາຍຊິມາເກືອປານີ້ພີ່ນ້ອງ. ຢູ່ໃສນີ້ບ່າວສົມໝາຍນີ້? ຢູ່ທີ່ ຮູ້ບໍ່? ບໍ່ຮູ້ເດ້ນີ້. ແມ່ນ້ຳເຈົ້າພະຍາ. ແມ່ນ້ຳເຈົ້າພະຍາ. ແມ່ນ ຈັງຫວັດປະທຸມທານີ. ຈັງຫວັດປະທຸມທານີເນາະພີ່ນ້ອງ. ແມ່ນໆໆ. ອໍ ບ່າວສົມໝາຍຄິດວ່າຊິມີປາຢູ່ນີ້ນະ. ເບິ່ງແນວນີ້ຄືບໍ່ມີປາເດ້ນີ້. ປາເພິ່ນບໍ່ໄດ້ລ້ຽງໄວ້ເດ້ບ່າວສົມໝາຍເດ້. ນີ້ເພິ່ນບໍ່ໄດ້ລ້ຽງໄວ້ນະ. ເພິ່ນບໍ່ໄດ້ລ້ຽງເດ້ນີ້ນະ. ບໍ່? ເອີ ແຕ່ວ່າພື້ນທີ່ນີ້ເພິ່ນເຮັດແບບເປັນທ່າເຮືອນະ ເປັນທ່າເຮືອ. ທ່າເຮືອບໍ່ນີ້? ແມ່ນໆໆ. ເຫັນບໍ່? ຜູ້ ເຫັນບໍ່ເຮືອນະ ເຫັນບໍ່? ປໍ ເຮືອບໍ່ນະ? ເອີ ເບິ່ງໃນເພິ່ນເຮັດໄວ້ໃຫ້ຄົນຍ່າງນີ້ນະ ເບິ່ງ ເຫັນບໍ່? ປູກະເບື້ອງພ້ອມເນາະ. ແມ່ນໆ. ອໍ ເພິ່ນເຮັດໃຫ້ແບບວ່າ ຄົນຊິແບບວ່າ ເຈົ້າເບິ່ງນີ້ ພໍ່ບ່າວສົມໝາຍ ເຫັນບໍ່? ອັນຈັບນະ ສະແຕນເລດ. ອໍ ໂອ້ ເບິ່ງພີ່ນ້ອງນີ້ ສະແຕນເລດພ້ອມນີ້ນະ. ສະແຕນເລດຢ່າງດີ. ໂອ້ໂຫ ເປັນສະແຕນເລດນີ້ກັນສະໜິມບໍ່ ບ່າວສົມໝາຍ? ກັນແຫຼະເນາະ. ໂອ້ ກັນສະໜິມເດ້ສະແຕນເລດເນາະ. ແມ່ນ. ໂອ້ ເກຣດດີ ເກຣດດີຕ້ອງບໍ່ມີສະໜິມ. ໂອ້ ຖ້າແບບວ່າຂອງບໍ່ມີເກຣດນີ້ກໍຊິຕາກແດດຕາກຝົນແບບນີ້ກໍສະໜິມຊິກິນເດ້. ໄປເກືອປາກ່ອນ ໃຫ້ປາ ມາ ມາ ເອົາພິສູດນີ້ ພິສູດ ບ່າວສົມໝາຍວ່າຊິມີບໍ່ ບໍ່ມີໃນປານີ້. ບ່າວສົມໝາຍບໍ່ຢາກເຊື່ອວ່າຊິມີປາບໍ່. ເບິ່ງດູ ງຽບກໍງຽບນີ້ ຊິມີປາຢູ່ບໍ່ນີ້? ປາບໍ່ໄດ້ລ້ຽງເດ້ບ່າວສົມໝາຍນີ້. ປາບໍ່ໄດ້ລ້ຽງ. ແມ່ນ. ເອົາເດີ ມາພິສູດກັນເດີພີ່ນ້ອງວ່າມັນຊິມີປາອີ່ຫຼີບໍ່ເນາະ. ຄັ້ງແລກຂອງບ່າວສົມໝາຍຊິໄດ້ມາເກືອປາຢູ່ປະທຸມທານີພີ່ນ້ອງ. ບໍ່ແມ່ນປາໃນບໍ່ເດ້ ປາທຳມະຊາດ ແມ່ນ້ຳເຈົ້າພະຍານະ. ແມ່ນ້ຳເຈົ້າພະຍາ ເບິ່ງດູໃຫຍ່ບໍ່ໃຫຍ່ພຸ້ນ. ມີປາຢູ່ບໍ່ນີ້? ມີເນາະ. ນັ້ນນະ ໃສເນາະປາບັດນີ້ເນາະ ຄືງຽບແທ້ເນາະ. ງຽບແທ້. ນີ້ໆໆ ມາແລ້ວ ມາແລ້ວ. ອໍ ມາແລ້ວພີ່ນ້ອງ ມາແລ້ວ ມາແລ້ວບ່າວສົມໝາຍ. ປາແບບວ່າບໍ່ແມ່ນປາລ້ຽງເດ້ບ່າວສົມໝາຍ ມັນກໍແບບວ່າ ອໍ ເຜື່ອມັນຊິມາເນາະ ມັນປາທຳມະຊາດເນາະ. ແມ່ນ ມັນກວ້າງເດ້. ໂອ້ ເຜື່ອຊິມານີ້ເດ້ ເພິ່ນຮູ້ແລ້ວເພິ່ນກໍມາກິນເດ້. ໂອ້ ນີ້ພີ່ນ້ອງນີ້ ບໍ່ແມ່ນປາບໍ່ເນາະພີ່ນ້ອງເນາະ ປາທຳມະຊາດ. ເດ້ໆ ມາແລ້ວເຫັນບໍ່? ແລ້ວກໍບໍ່ແມ່ນປາລ້ຽງ. ມາແລ້ວບ່າວສົມໝາຍ ບໍ່ມີປາ ເຫັນບໍ່ບ່າວສົມໝາຍ? ເປັນຫຍັງນະ? ໂອ້ ມາແລ້ວພີ່ນ້ອງ ມາແລ້ວ ມາແລ້ວ. ຄືບ້ານເຮົານີ້ໄປເອົາມາກິນນະ ບ້ານຈັບກິນນີ້ນະ. ເວົ້າຍາກອີ່ຫຍັງນີ້ ຄັນຫຼາຍປານນີ້ ຈັບແຫມາຂວ້າງບາດດຽວນີ້ພໍເລີຍ. ໂອ້ ແຕ່ຢູ່ນີ້ຄືຊິເຮັດບໍ່ໄດ້ເນາະ. ເພິ່ນມີອັນນັ້ນເດ້ ສະຫງວນເນາະ. ແມ່ນ ມີກ້ອງມີຫຍັງຕິດໄວ້ເດ້. ອໍ ມີກ້ອງມີຫຍັງເນາະພີ່ນ້ອງເນາະ. ເພິ່ນຍັງບໍ່ຮູ້ຊື່ເດ້ ຜູ້ມານີ້ນະ. ຮະ? ເຫັນບໍ່ ຜູ້ດັບໆໆຢູ່. ອໍ ພຸ້ນເນາະ. ປາຫຍັງອີ່ຫຍັງນີ້ ບ່າວສົມໝາຍ ປາຫຍັງ? ປາຫາງແດງ ປາຫຍັງ ປາຫາງແດງ. ປາຫຍັງ ປາຫາງແດງ? ປາຕະພຽນບໍ່? ນີ້ແມ່ນນີ້ ຫາງແດງໆນີ້. ໂຕນ້ອຍໆແດງໆບໍ່? ແມ່ນ ນີ້ໆນະ. ຈັບບໍ່ໄດ້ບ່າວສົມໝາຍນະ. ເພິ່ນບໍ່ຈັບເຮົາບໍ່ ສົມມຸດວ່າ ເພິ່ນຊິຈັບໄດ້ຢູ່ບໍ່? ເຮົານີ້ ເຮົາຈັບປາຂຶ້ນມານີ້ ເພິ່ນຊິບໍ່ໄໝ້ເຮົາບໍ່ ໄປປັບເຮົາບໍ່? ໂອ້ຍ ກໍຢ້ານແຫຼະເນາະ ຢ້ານເພິ່ນປັບເດ້ເນາະ. ເອົາໄປປີ້ງກິນແລງນີ້ໄດ້ບໍ່? ຄັນບໍ່ມີຄົນນີ້ເອົາໄປປີ້ງກິນແລງໄດ້ບໍ່ຈັກນີ້ພີ່ນ້ອງ. ປີ້ງ ເອົາແປັບດຽວເບິດລະຕິ. ໂອ້ ໂອ້ ເປັນໄດ້ເຫັນຄວາມອຸດົມສົມບູນຢູ່ໃນປະເທດໄທຕອນນີ້ ປາສະມາ. ອອນຊອນເນາະ ເພິ່ນແບບວ່າ ຄືແບບນີ້ ຄືເພິ່ນບໍ່ມາຕົກ ບໍ່ມາຫາ ບໍ່ມາຫຍັງ ຄືປ່ອຍໄວ້ທຳມະຊາດເລີຍເນາະ. ເອີ ເພິ່ນສະຫງວນໄວ້ແຕ່ເຂດນີ້ນະ ເຂດສະຫງວນນະ. ອໍ ຄືສະຫງວນໄວ້ແຕ່ສະເພາະເຂດນີ້ແມ່ນບໍ່? ຈັກ ອັນນີ້ບໍ່ຈັກ ກໍບໍ່ແນ່ໃຈນະ ແຕ່ວ່າຢູ່ໝ່ອງນີ້ຄືເພິ່ນສະຫງວນນະ ເພິ່ນຕິດປ້າຍໄວ້ເດ້ ມີປ້າຍ. ອໍ ຫ້າມ ແຕ່ບໍ່ແມ່ນປາປ່ອຍເດ້ ບໍ່ແມ່ນວ່າ ຫ້າມຈັບສັດນ້ຳເນາະ ເພິ່ນວ່າ. ແມ່ນໆ ແຕ່ກະ ເພິ່ນຊິຫ້າມເຮັດຫຍັງເນາະ ຄືປາທຳມະຊາດ ບໍ່ແມ່ນປາໃນບໍ່ເນາະ. ຄືຢາກອະນຸລັກໄວ້ອັນນີ້ແຫຼະ ຄົນມາທ່ຽວມາຫຼິ້ນນີ້ສາມາດແບບວ່າໃຫ້ອາຫານປາໄດ້ແບບຊີ້ນະ. ອໍ ເພື່ອວ່ານັກທ່ອງທ່ຽວມາແລ້ວມາເກືອປາ ແລ້ວກໍຢາກໃຫ້ເຫັນວ່າຄວາມອຸດົມສົມບູນ. ແມ່ນ. ຄວາມອະນຸລັກໄວ້ເນາະ. ແມ່ນໆ ປ່າແບບວ່າປ່າທຳມະຊາດ ປ່າດັ້ງເດີມໃນປ່າພື້ນບ້ານນະ. ເຫັນບໍ່ ບ້ານເພິ່ນ ເພິ່ນບໍ່ໄດ້ຮື້ຖິ້ມເລີຍ ເຫັນບໍ່? ເຫັນບໍ່ ບ່າວສະໝາຍ ໂພນະ ເຫັນບໍ່? ອໍ ນີ້ຄືບ້ານແບບດັ້ງເດີມເນາະ. ແມ່ນ ບ້ານແຕ່ກີ້ ແຕ່ຄົນແຕ່ກີ້ເລີຍນະ. ເຂົາເຈົ້າຕັ້ງຢູ່ລິມນ້ຳ ເພາະວ່າສະໄໝກ່ອນແບບວ່າປະເທດໄທແບບວ່າເພິ່ນຄ້າຂາຍກັນທາງນ້ຳເດ້. ໂອ້ ລູກປາສະຫວາຍຕົວນີ້. ປາຫຍັງແນວ? ປາສະຫວາຍ ປາສະຫວາຍນ້ອຍແມ. ລູກປາສະຫວາຍແບບນີ້ ນີ້. ໂອ້ ຄັນບ້ານບ່າວສົມໝາຍນີ້ລຽບຮ້ອຍແລ້ວພີ່ນ້ອງເອີຍນີ້. ເຮັດເອົາໄປຫຍັງ? ສະວິງມາຊ້ອນໂລດແລ້ວນີ້ ເອົາແຍງມາຊ້ອນເລີຍ. ເອົາແຍງ ເອົາມາຕຶກເອົາເນາະ. ແມ່ນ ເອົາແຫມາຫວ່ານບາດດຽວນັ້ນພໍ. ປີ້ງແກ້ມເຫຼົ້າບາດຄັກເນາະ. ປີ້ງແຮມໆ ຕຳໝາກຫຸ່ງເນາະ. ໂອ້ ອອນຊອນເລີຍພີ່ນ້ອງເອີຍ. ອອນຊອນນະ ບ່າວສະໝາຍເນາະ. ຄ້າຍໆແບບວ່າປາລ້ຽງໄວ້ນະ ບ່າວສະໝາຍ ແບບວ່າປາຄືແບບວ່າຢູ່ໃນໜອງສະອັນນີ້ ແຕ່ວ່າມັນກໍແລ້ວແຕ່ມັນໄຫຼໄປເນາະ ພັດຜ່ານໄປເນາະ ບ່າວສະໝາຍເນາະ. ແມ່ນ. ແຕ່ວ່າຈຸດນີ້ກໍຫຼາຍນະ ປາຫຼາຍແຮງ. ບ່ອນໃດທີ່ວ່າເພິ່ນຫາຢູ່ຫາກິນບ່ອຍໆ ເພິ່ນກໍຊິບໍ່ຢູ່ນະ ຖືວ່າຄົນກວນຫຼາຍ. ຄືບ່ອນນີ້ອຸດົມສົມບູນແລ້ວ ບ່ອນນີ້ບໍ່ມີຄົນກວນ ບໍ່ມີອີ່ຫຍັງມາແຕະຕ້ອງເພິ່ນ ມີໄດ້ກິນອີ່ມ ຢູ່ດີ ກໍມາຮ່ວມມາໂຕມກັນຢູ່ນີ້ຫັ້ນ. ເອີ ປາຫຍັງ ຄືປາເສື່ອມເນາະ ບ່າວສະໝາຍເນາະ. ແມ່ນ. ແມ່ນບໍ່ ຈັບເບິ່ງນະ ເອົາມືນະ ເອົາກະຕຸກຫັ້ນ ໄດ້ບໍ່? ຕັກເບິ່ງເດ້ກະຕຸກນະ ໄດ້ບໍ່? ໄດ້ເດ້. ບໍ່ເຂົ້າເດ້ ບໍ່ເຂົ້າເນາະພີ່ນ້ອງເນາະ. ໂອ້ ມີເຮືອຫາງຍາວຢູ່ເນາະ ບ່າວສະໝາຍເນາະ. ກໍຄືແບບວ່າຫາເບິ່ງຍາກໄດ໋ ເຮືອຫາງຍາວແບບນີ້ແຖວປະເທດໄທກໍເນາະ. ຢູ່ບ້ານເຮົາຊິແລ່ນແຖວເຊແຖວໜອງແບບນີ້ແຫຼະ. ນີ້ຄືຄວາມອຸດົມສົມບູນເນາະພີ່ນ້ອງເນາະ. ສິ່ງທີ່ເຮົາບໍ່ເຄີຍເຫັນກໍໄດ້ເຫັນ ແບບວ່າບໍ່ເຄີຍເຫັນແບບວ່າອະນຸລັກປາ ແບບວ່າປາກໍປາທຳມະຊາດ ແຕ່ວ່າຫ້າມຈັບ ຫ້າມເອົາຫຍັງມາ ຫ້າມມາຕົກມາຫຍັງເດັດຂາດ. ຄືເກັບໄວ້ເນາະ ເກັບໄວ້ໃຫ້ແບບວ່າຄົນມາເບິ່ງມາຊົມເນາະ ບ່າວສະໝາຍເນາະ. ໃຫ້ລູກໃຫ້ຫຼານມາເບິ່ງມາຊົມ ຜູ້ໃດໄປທາງໃດມາທາງໃດກໍໃຫ້ມາເບິ່ງມາຊົມວ່າ ເອີ ບ່ອນນີ້ເກືອປາເກືອຫຍັງແບບນີ້.